ສະບາຍດີທຸກຄົນ ທັກທາຍສະບາຍດີທຸກຄົນຈາກປະເທດຝຣັ່ງເສດ. ຕອນນີ້ສາວຕິກກໍຍັງຢູ່ບ້ານແມ່ຍ່ານີ້ແຫຼະທຸກຄົນ ຍັງຢູ່ ບໍ່ໄດ້ໄປໃສເທື່ອດອກ. ມື້ນີ້ລະສາວຕິກຊິກັບບ້ານຂອງສາວຕິກ ເຫງົາເດ້ 1 ເດືອນບໍ່ມີໃຜຢູ່ບ້ານ ບ້ານສາວຕິກຊິຂີ້ຝຸ່ນເຕັມອາຍະເນາະ ເຕັມຢູ່ລະ ເຫງົາຢູ່ນີ້. ກໍພວກເບິ່ງ ຖ້າສາວຕິກແບບບໍ່ເມື່ອຍຫຼາຍ ຊິເຮັດວິດີໂອໃຫ້ທຸກຄົນເບິ່ງວ່າບ້ານຊິອາຍຸອາຍະຂະໜາດໃດ. ກໍຊິບໍ່ມີໃຜໄປເຂົ້າໄປດອກ ເພາະວ່າອັນເຄວິນບອກໃຫ້ອ້າຍເພິ່ນໄປ ບອກໃຫ້ລຸງຂອງເດັກນ້ອຍໄປ ໄປພັກຜ່ອນ ລາວກໍບໍ່ໄດ້ໄປວ່າຊັ້ນ ລາວກໍບໍ່ໄດ້ໄປ. ສາວຕິກໄປຢູ່ ໄປທ່ຽວ 7 ອາທິດເດ້ທຸກຄົນ 7 ອາທິດແມ່ນບໍ່? ແມ່ນບໍ່ເນາະ ເຈັດ ຫົກ ເຈັດ ແມ່ນລະ 7 ອາທິດເຕັມໆ. ສາວຕິກໄປວັນທີ 16 ເດືອນ 2 ແລ້ວກັບມາວັນທີ 6 ເດືອນ 4 ກໍຄືຖືວ່າ 7 ອາທິດເຕັມໆຫັ້ນແຫຼະ 7 ອາທິດ ໜ້າບໍ່ຮອດກໍໜ້າຍັງຈະໜ້ອຍໜຶ່ງ. ໄປວັນທິດກັບວັນທິດ ກໍໜ້າຈະແມ່ນເຈັດອັນນັ້ນບໍ່? ໄປວັນທິດກັບວັນຈັນ ແມ່ນລະຕິບໍ? 7 ອາທິດນັ້ນແຫຼະ ສາວຕິກຄິດວ່ານະ. ມາ ມື້ນີ້ສາວຕິກຊິມາເວົ້າ ເລົ່າລາຍລະອຽດໃຫ້ທຸກຄົນຟັງ ຕອນທີ່ສາວຕິກໄປ ກໍຄືຕັ້ງແຕ່ທີ່ສາວຕິກໄປເນາະ ຈາກປະເທດຝຣັ່ງເສດໄປຫາລາວທຸກຄົນ ມີເລື່ອງເກີດຂຶ້ນຫຼາຍ ກໍຄືວ່າແຫຼະ ຄືທີ່ສາວຕິກເຄີຍບອກທຸກຄົນຄ່າວໆໄປແລ້ວວ່າ ອັນສາວຕິກມີບັນຫາກ່ຽວກັບພາສປອດສາວຕິກ ກໍຄືລູກຊາຍຂອງສາວຕິກຂີດຂຽນໃສ່ໜ້າພາສປອດຂອງສາວຕິກຫຼາຍໝົດວ່າຊັ້ນຊະ ຂີດຂຽນໝົດ ແບບ ບັດນີ້ເວລາໄປຮອດບອກໂດ ແລ້ວບໍ່ຮອດບອກໂດ ບ່ອນທີ່ເຊັກ ບ່ອນທີ່ກວດເຄື່ອງ ບ່ອນທີ່ເຊັກກະເປົາ ນ້ຳໜັກກະເປົາ ແລ້ວມັນກໍຕ້ອງກວດພາສປອດ ຕ້ອງສະແກນພາສປອດບໍ ແລ້ວບັດນີ້ລະມັນລະສະແກນບໍ່ໄດ້ ສະແກນບໍ່ຜ່ານ ແລ້ວໂອເຄ ແລ້ວສາວຕິກກໍເອົາຈົກອອກມາໝົດ ມີພາສປອດເກົ່າ ທຸກຢ່າງເອົາຈົກອອກມາໝົດ ແຕ່ເຂົາວ່າກໍມັນກໍບໍ່ມີຜົນຫຍັງ ເພາະວ່າພາສປອດໂຕນີ້ມັນແມ່ນໃຊ້ປັດຈຸບັນວ່າຊັ້ນຊະ. ແລ້ວໂອເຄ ກໍໄດ້ຖ້າຢູ່ຫັ້ນດົນແລ້ວ ບັດນັ້ນລະເຂົາກໍໄປຫາຫົວໜ້າ ລົມຫົວໜ້າ ລົມຫົວໜ້າ ອັນຫົວໜ້າຄົນທີ່ຄອນໂທຣ ໜ້າຈະເປັນຫົວໜ້າໃຫຍ່ກວ່າ ເປັນແມເນເຈີຊີ້ບໍ ໄປລົມ ເຂົາຖາມວ່າ ອັນ ໂອເຄ ບໍ່ເປັນຫຍັງ ເຮົາຕ້ອງ ອັນ ມີບັນຫາໜ້ອຍໜຶ່ງ ເຂົາເຈົ້າວ່າຊິບັນຫາໜຶ່ງ ຕ້ອງໄດ້ ອັນ ສົ່ງຂໍ້ຄວາມຖາມ ອັນ ປາຍທາງ ກໍຄືປາຍທາງທີ່ສາວຕິກໄປ ກໍຄືຈາກຝຣັ່ງເສດໄປຫາປະເທດໄທ ກໍຄືແບງກອກ ສຸວັນນະພູມ. ເຂົາເຈົ້າກໍສົ່ງອີເມວຖາມ ສາວຕິກກໍຖ້າຢູ່ຫັ້ນ ບອກໂດ ຖ້າດົນໆ ຖ້າດົນໆໆ ເຄື່ອງຊິຂຶ້ນ ຊິຂຶ້ນແທ້ໆ ທຸກຄົນ ຍັງແບບປະມານ 10 ນາທີ ເຄື່ອງຊິຂຶ້ນຈັ່ງຊີ້ນະ. ແລ້ວໂອເຄ ມື້ໜຶ່ງລະມີຜູ້ຍິງຄົນໜຶ່ງອອກມາ ໜ້າຈະເປັນ ອັນ ແມເນເຈີ ແລ້ວລາວວ່າ ເອົ້າ ພວກເຈົ້າເຮັດຫຍັງຢູ່ນີ້? ໄປ ໄປ ພວກເຈົ້າສາມາດໄປໄດ້ ເປັນຂ້ອຍນີ້ສາມາດເຮັດໃຫ້ເຈົ້າຜ່ານໄດ້ລະ. ແລ້ວກໍໂອເຄ ຜ່ານໄດ້ ລາວສະແກນສາວຕິກ ແຕ່ສະແກນໄດ້ເສີຍ ສະແກນພາສປອດໄດ້. ກໍຄືສະຫຼຸບແລ້ວຄົນນັ້ນຫັ້ນ ລາວບໍ່ຢາກມີບັນຫາວ່າຊັ້ນ ເຂົາບໍ່ຢາກມີບັນຫາ ເພາະວ່າຖ້າສາວຕິກໄປ ແລ້ວປາຍທາງເຂົາຈະບໍ່ໃຫ້ຜ່ານ ຄືປະເທດໄທບໍ່ໃຫ້ຜ່ານໄປ ແລ້ວເຂົາເຈົ້າກໍຕ້ອງຕີກັບ ແລ້ວກໍແບບເປັນ ອັນ ເປັນພະນັກງານລະທີ່ໄດ້ເສຍເງິນ ທີ່ໄດ້ເສຍຫຍັງຈັ່ງຊີ້ນະຫັ້ນແຫຼະ. ແລ້ວແບບນັ້ນລະ ຜູ້ ອັນ ຫົວໜ້າແມເນເຈີອອກມາ ໂອເຄ ເປັນຂ້ອຍນີ້ຕ້ອງຫາຈະໄປ ໂອເຄ ໄປ ບໍ່ມີບັນຫາ ໄປເລີຍ. ແລ້ວກໍເຂົາເຈົ້າວ່າ ໂອເຄ ບົງໂວຢາຊາ ມີ ອັນ ມີຫຍັງ ອັນ ເດີນທາງປອດໄພຫຍັງໆ ເຂົາເຈົ້າກໍເວົ້າໃຫ້ ໂອເຄ ເຂົາໄປ ພາກັນແລ່ນທຸກຄົນ ເຂົາເຈົ້າກໍເອົາຕົ໋ວໃຫ້ ເອົາຕົ໋ວໃຫ້ ແລ້ວກໍອັນນັ້ນ ຕົ໋ວໃຫ້ ແລ້ວກໍໄປສະແກນ ໂອເຄ ໄປ ໄປ ເກືອບຂຶ້ນເຄື່ອງບໍ່ທັນ ອັນນີ້ຢູ່ບອກໂດ ຢູ່ບອກໂດ ໂອເຄ ກໍບໍ່ມີບັນຫາ ຮຽບຮ້ອຍ ຂຶ້ນເຄື່ອງໄປ ເດີນທາງປະມານ 2 ຊົ່ວໂມງ ປະມານ 2 ຊົ່ວໂມງ ເພາະວ່າສາວຕິກ ອັນ ບໍ່ໄດ້ບິນຕົງຊີ້ນະ ບໍ່ໄດ້ບິນຕົງ ເພາະວ່າຖ້າບິນຕົງລະ ຜົວສາວຕິກຊິເສຍສິນນະ ບິນ ບໍ່ໄດ້ບິນຕົງ ໄປພັກຜ່ອນຢູ່ຫັ້ນນີ້ໜ້ອຍໜຶ່ງກັບລູກສອງຄົນແລ້ວ. ແຕ່ວ່າກະເປົາສາວຕິກໂຫຼດ ອັນ ປາຍທາງ ໂຫຼດຈາກ ອັນ ບອກໂດ ໂຫຼດຈາກຝຣັ່ງເສດ ແລ້ວກໍໄປເອົາຢູ່ປະເທດໄທເລີຍຊີ້ນະ. ແລ້ວກໍ ອັນ ໄປຮອດ ເດີນທາງຂີ່ຍົນໄປ ຂຶ້ນຍົນປະມານ 2 ຊົ່ວໂມງ ຮອດສະວິດເຊີແລນ ຮອດສະວິດເຊີແລນ ໂອເຄ ບໍ່ມີບັນຫາຫຍັງ ສະວິດເຊີແລນກໍໂອເຄ ຖ້າເຄື່ອງປະມານ ອັນ ປະມານຊົ່ວໂມງປາຍນັ້ນແຫຼະ ແຕ່ວ່າຊົ່ວໂມງປາຍມັນກໍໄວໆທີ່ສຸດລະ 1 ຊົ່ວໂມງນີ້ແບບເຮົາບໍ່ມີເວລາເຮັດຫຍັງລະ ສະດຸກວ່າ ຫຼັງຈາກລົງເຄື່ອງປຸບລະແບບເຮົາຕ້ອງໄປຊອກໂຊນນັ້ນໂຊນນີ້ນະ ໂຊນທີ່ເຮົາຊິໄປທຸກຄົນ ບາງບ່ອນເຮົາຕ້ອງໄດ້ຂຶ້ນລົດໄຟໄປຈັ່ງຊີ້ນະ ມັນກໍເລີຍແບບ 1 ຊົ່ວໂມງກໍຖືວ່າໄວທີ່ສຸດ ກັບເດັກນ້ອຍເດ້ ມັນກໍເລີຍຮູ້ສຶກວ່າ ຍັງຫຍຸ້ງຍາກໄປໝົດຈັ່ງຊີ້ ໂອເຄ ປະມານ 30 ອັນ ປົກກະຕິເຂົາເຈົ້າຊິຫາເຊັກ 20 ນາທີ ຫຼື 30 ຊິຂຶ້ນເຄື່ອງ ເຂົາເຈົ້າກໍເອີ້ນ ຂຶ້ນເຄື່ອງໄປລຽນຄິວ ລຽນຄິວຂຶ້ນເຄື່ອງກໍໂອເຄ ທັງສອງຄົນ ສອງຜົວເມຍກໍບໍ່ໄດ້ຄິດຫຍັງຫຼາຍ ເພາະວ່າມັນ ເຮົາຜ່ານຢູ່ບອກໂດໄປແລ້ວເດ້ທຸກຄົນ ຄິດວ່າຊິບໍ່ມີຫຍັງຫຼາຍ ແລ້ວບັດນີ້ໄປປຸບ ໄປຮອດປຸບ ແລ້ວຮອດຄິວສາວຕິກ ອັນ ລຽນແຖວ ແລ້ວມີພະນັກງານຜູ້ຍິງຄົນໜຶ່ງ ລະຄົນ ອັນ ຜູ້ ເຂົາເຈົ້າມາເວົ້າເປັນພາສາອັງກິດວ່າ ເຮລໂລ ເຮລໂລ ຖາມຈັ່ງຊັ້ນຈັ່ງຊີ້ວ່າຊິ ມານີ້ ມານີ້ ເພາະວ່າເຂົາເຈົ້າຮູ້ ເຂົາເຈົ້າໜ້າຈະບອກກັນວ່າດີເທວ ເພາະວ່າສາວຕິກນະມັນງ່າຍ ສັງເກດງ່າຍ ຜູ້ຍິງເອເຊຍກັບຜູ້ຊາຍຢູໂຣບກັບເດັກນ້ອຍສອງຄົນ ໜ້າຈະສັງເກດງ່າຍ ເຂົາເຈົ້າເອີ້ນ ມານີ້ກ່ອນ ມາດາມກັບມິສ ມານີ້ກ່ອນ ມາຊິ ມານີ້ກ່ອນ ເຂົາເຈົ້າກໍເອີ້ນສາວຕິກໄປບ່ອນໜຶ່ງຫັ້ນ ກໍບໍ່ມີ ບໍ່ແມ່ນຫ້ອງຫຍັງ ກໍແຄ່ເອີ້ນໄປຢູ່ຂ້າງໆ ຢູ່ບ່ອນເຊັກອິນ ປົກກະຕິສາວຕິກຕ້ອງເຊັກອິນໄປ ແຕ່ບໍ່ແມ່ນ ເຂົາເຈົ້າໃຫ້ຄົນອື່ນໄປກ່ອນ ໃຫ້ເອີ້ນສາວຕິກໄປລົມກ່ອນ ແລ້ວເຂົາເຈົ້າກໍບອກ ຂໍໂທດ ຕອນນີ້ ອັນ ປາຍທາງກໍຄືປະເທດໄທ ອັນ ສະໜາມບິນ ສຸວັນນະພູມ ແລ້ວເຂົາເຈົ້າວ່າບໍ່ຮັບ ຄົນທີ່ມີພາສປອດນີ້ເຂົາເຈົ້າບໍ່ຮັບ ບໍ່ຮັບວ່າຊັ້ນ ເພາະວ່າມັນມີບັນຫາຫຼາຍ ກໍຄືວ່າບໍ່ຮັບ ບໍ່ໃຫ້ໄປ ບໍ່ໃຫ້ຜ່ານ. ກໍຄືອັນນີ້ເປັນນະລົກທີ່ສຸດທຸກຄົນ ແບບເວລານີ້ແບບ ກໍຄືວ່າສາວຕິກບໍ່ສາມາດຜ່ານໄດ້ ບໍ່ສາມາດຂຶ້ນຍົນໂຕນີ້ໄດ້ ກໍຄືວ່າປະເທດປາຍທາງບໍ່ຮັບ ກໍເຮົາບໍ່ມີຫຍັງໄດ້ ບໍ່ຮູ້ຊິເວົ້າຫຍັງ ກໍຄືປະເທດເຂົາບໍ່ຮັບ ແລ້ວກໍບໍ່ຮັບ ກໍຄືປະເທດໄທບໍ່ຮັບ ເພາະວ່າພາສປອດສາວຕິກລະມັນມີອັນອາຍຸອາຍະ ກໍຫັ້ນແຫຼະ ບໍ່ຮັບ ກໍເຂົ້າໃຈຢູ່. ແລ້ວນີ້ກໍລົມນະ ລົມຜົວສາວຕິກກໍໄດ້ ເອົາແນວໃດ ຊິເຮັດຈັ່ງໃດ ເຮັດຈັ່ງໃດ ພວກເຮົາເສຍເງິນ ເສຍເງິນບັກຫຼາຍໆ ໃນການອັນທ່ອງທ່ຽວຄັ້ງນີ້ ໃນການເດີນທາງຄັ້ງນີ້ ເສຍເງິນບັກຫຼາຍໆ ບໍ່ວ່າຊິເປັນຈອງເຮືອນພັກ ຄ່າຕົ໋ວຫຍັງ ເງິນບັກຫຼາຍໆ ເສຍເງິນບັກຫຼາຍໆ ບັກຫຼາຍໆ ກັບສີ່ຄົນ ສີ່ຄົນ ເພາະວ່າຄືທຸກຄົນຮູ້ ທຸກຄົນທີ່ເຄີຍເດີນທາງໜ້າຈະເຂົ້າໃຈ ເພາະວ່າມັນມີຢູ່ຕົ໋ວເຄື່ອງບິນ ສາວຕິກຈອງອັນມີປະກັນ ຄວບຄຸມປະກັນທຸກຢ່າງຊີ້ນະທຸກຄົນ ແລ້ວກໍສີ່ຊີວິດ ກໍນະເວົ້າເລື່ອງ ແຕ່ເຂົາເວົ້າ ພະນັກງານກໍຕອບມາ ໂອເຄ ເຂົ້າໃຈ ເຂົ້າໃຈ ແຕ່ວ່າແນວໃດ ເຮົາບໍ່ສາມາດປ່ອຍໃຫ້ໄປໄດ້ ເພາະວ່າຖ້າປ່ອຍເຮົາໄປ ແລ້ວປະເທດໄທເຂົາຈະເວົ້າ ເຂົາຈະເວົ້າຄືເກົ່າຕອນຢູ່ບອກໂດ. ແລ້ວບັດນີ້ພວກສາວຕິກກໍວ່າ ເອົ້າ ແລ້ວເປັນຫຍັງຢູ່ຝຣັ່ງເສດ ແລ້ວເຂົາເຈົ້າປ່ອຍພວກເຮົາມາແນວໃດ ຮູ້ວ່າຊິມີບັນຫາ ເປັນຫຍັງຕ້ອງປ່ອຍມາ ຊິໃຫ້ເຮັດຈັ່ງໃດ ຕອນນີ້ມາຢູ່ກາງທາງ ມາຢູ່ກາງທາງເນາະ ພວກເຮົາເຮັດແນວໃດບໍ່ໄດ້ ຊິກັບໄປໃສ. ແລ້ວພະນັກງານທາງດ້ານຜູ້ຊາຍລະເວົ້າຊີ້ ໂອເຄ ເຈົ້າ ອັນຜົວລະ ຜົວສາວຕິກກັບລູກສອງຄົນສາມາດໄປໄດ້ ແຕ່ວ່າໃຫ້ເມຍລະຢູ່ນີ້ກ່ອນ. ອ້າວ ແລ້ວຜົວສາວຕິກລະວ່າ ອ້າວ ບໍ່ ເປັນໄປບໍ່ໄດ້ ເຈົ້າເວົ້າອີ່ຫຍັງທີ່ມັນເປັນໄປບໍ່ໄດ້ ອັນນີ້ເປັນເມຍຂອງຂ້ອຍ ເຈົ້າຊິໃຫ້ຖິ້ມຢູ່ນີ້ ມັນເປັນໄປບໍ່ໄດ້ ເຈົ້າບໍ່ເຫັນບໍ່ ລູກລະເປັນໜ້າລາວ ໂອ້ຍ ຕົວອີ່ແນວໃດ ເປັນຫຍັງເຈົ້າເວົ້າແບບນີ້ ບໍ່ ເຈົ້າເວົ້າແບບນີ້ບໍ່ຖືກຊີ້ນະ. ແລ້ວເຂົາເຈົ້າກໍ ໂອເຄ ໂອເຄ ເຂົ້າໃຈຢູ່ ເຂົ້າໃຈ ເຂົ້າໃຈ ແຕ່ຕອນນີ້ເຮົາເຮັດຫຍັງບໍ່ໄດ້ ເຂົາເຈົ້າວ່າຊີ້. ແລ້ວມື້ໜຶ່ງລະ ເຂົາເຈົ້າກໍຖ້າ ໂອເຄ ຖ້າຢູ່ນີ້ໜຶ່ງ ຕ້ອງຖາມຫົວໜ້າກ່ອນ ຫົວໜ້າໃຫຍ່ເປັນກ່ອນ ໜ້າຈະແມ່ນມາເນເຈີ. ແລ້ວມື້ໜຶ່ງຖ້າປະມານເຄື່ອງຂຶ້ນລະທຸກຄົນ ເຄື່ອງຊິຂຶ້ນແລ້ວ ປະມານ 5 ນາທີ ເຄື່ອງສະຕາດລະ ມັນປິດປະຕູເຂົ້າທຸກຢ່າງ ປິດປະຕູເຄື່ອງບິນລະເດ້ທຸກຄົນ. ບັດນີ້ລູກຊາຍສາວຕິກ ລູກຊາຍສາວຕິກໄຫ້ແທ້ ໄຫ້ວ່າ ເພາະວ່າເຫັນໄຟເຄື່ອງບິນມັນນັ້ນ ມັນເປີດລະທຸກຄົນ ເຄື່ອງບິນລະ ready to ອັນໄປລະເດ້ ກຳລັງຊິຣັນເວ ເຂົາເຈົ້າວ່າ ກຳລັງຊິໄປ. ລູກຊາຍສາວຕິກໄຫ້ແທ້ ໄຫ້ວ່າທຸກຄົນ ລູກຊາຍສາວຕິກຄືວ່າລະເປັນເດັກທີ່ແບບວ່າ ເປັນເດັກພິເສດ ເວົ້າງ່າຍໆ ເດັກພິເສດ ແລ້ວກໍໄຫ້ແບບບໍ່ຄືເພິ່ນລະ ແດກທຸກຢ່າງ ໄຫ້ເກືອກ ມາມ່າຊິໄປ ດຶງແຂນມາມ່າຊິໄປອັນ ຊິໄປຂຶ້ນເຄື່ອງ ຊິໄປທາງ ແບບອັນ ເຫັນຜູ້ສາວ ຜູ້ສາວເບິ່ງ ກັບຜູ້ສາວກໍຢາກໄຫ້ນະ ສອງຜູ້ສາວມາເບິ່ງນະ ສອງຜູ້ສາວອັນ ຄົນທີ່ເຊັກປີກນະ ເບິ່ງທຸກຄົນແບບສາວຕິກເບິ່ງ ຄືຊິໃຫ້ສາວຕິກກໍຮູ້ໜ້າຕົວເອງຕອນນັ້ນນະ ແບບຊິໄຫ້ແລ້ວສົງສານລູກເດ້ ແລ້ວກໍແບບເປັນຫຍັງຕ້ອງມາບລັອກຢູ່ນີ້ ຢູ່ອັນ ຢູ່ກາງທາງຊີ້ ຢູ່ບລັອກຢູ່ກາງທາງ. ແລ້ວຜູ້ໜຶ່ງລະມີອັນຫົວໜ້າໃຫຍ່ມາ ຫົວໜ້າໃຫຍ່ກໍໜ້າຈະແມ່ນອັນມາເນເຈີ ຫຼືວ່າເປັນຫົວໜ້າຂອງພະນັກງານວ່າຊະ ຄົນທີ່ມີລະດັບສູງໜ້ອຍໜຶ່ງມາ ເປັນຄົນດຳ ແລ້ວລາວຖາມເບິ່ງພາສປອດສາວຕິກ ລາວເບິ່ງ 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 ເບິ່ງມັນ ເບິ່ງກະ ເບິ່ງກະ ເບິ່ງກະບໍ່ໄດ້ລະ ສາວຕິກໜ້າຈະເບິ່ງ ເຂົາໜ້າຈະເຮັດ ເພາະວ່າຍົນມັນກຳລັງສີແດງ ມັນປິດປະຕູໝົດລະເດ້ທຸກຄົນ. ລູກຊາຍສາວຕິກ ສາວຕິກກະເມື່ອຍກັບລູກຊາຍລະ ບັດນີ້ລູກຊາຍກະກອດ ລະສາວຕິກ ໂອເຄ ໃຈເຢັນໆ ໃຈເຢັນໆ ລູກຊາຍໄຫ້ແທ້ໄຫ້ວ່າເດ້ທຸກຄົນ ເບິ່ງທຸກຄົນນະ ພະນັກງານກໍມາຈຸ້ມກັນເບິ່ງຊີ້ນະ ເຂົາກໍເຈົ້າກໍຢາກຊ່ວຍ ແຕ່ມັນຊ່ວຍບໍ່ໄດ້ ເຂົາເຈົ້າຊິປ່ອຍໄປ ແຕ່ຖ້າມີບັນຫາ ຖ້າປະເທດໄທບໍ່ຮັບ ຊີ້ລະ ມັນກໍມີບັນຫາຊີ້ນະ. ແລ້ວວັນໜຶ່ງລະພະນັກງານ ຫົວໜ້າພະນັກງານຫັ້ນລະ ຫົວໜ້າພະນັກງານຄົນທີ່ເປັນສີຜິວຄົນດຳນະ ມາຖາມສາວຕິກ ມາຖາມສາວຕິກ ມາລົມສາວຕິກວ່າແນວໃດແນວໃດ ສາວຕິກກໍເວົ້າໃຫ້ຟັງ ເປັນລູກຊາຍຂີດ Maman, tout à l'heure, ça c'est quoi? ມາກວນນະທຸກຄົນ ກິນ ກິນ ກິນ. C'est quoi? Chocolat chaud. Arrête, maman, elle parle. C'est chaud. Essaye. C'est chaud. Oh, essaye. Doucement, hein. Fais pas partout, hein. Sinon, Amati va pas content. ຫັ້ນແຫຼະທຸກຄົນ ແລ້ວມື້ນີ້ພະນັກງານລະຖາມສາວຕິກ ຖາມສາວຕິກອັນ ເບິ່ງພາສປອດລະຖາມ ສາວຕິກກໍບອກດີເທວວ່າ ໂອເຄ ລູກຄຽດ ແລ້ວລາວຖາມວ່າ ລາວຖາມວ່າອັນ ຢູ່ໃນກະເປົາມີອັນ ມີຄຣີມບໍ່ ມີຄຣີມ ຫຼືວ່າເປັນອັນຫຍັງ ເປັນເຈວທີ່ມັນເປັນນະ ສາວຕິກກໍວ່າບໍ່ມີ. ແລ້ວນີ້ສາວຕິກ ໂອເຄ ສາວຕິກມີ ກໍຄືວ່າລຸງອັນ ລຸງເດັກນ້ອຍລະເອົາອັນຢາສີຟັນໃຫ້ສາວຕິກເປັນອັນນ້ອຍໆ ເພາະວ່າຂຶ້ນເຄື່ອງເຮົາບໍ່ສາມາດເກີນກຳນົດໄດ້ເນາະ ບໍ່ວ່າຊິເປັນລິຄວິດຢາສີຟັນຈັ່ງຊີ້ ເປັນເນາະ ສາວຕິກ ສາວຕິກວ່າມີ ມີ ສາວຕິກວ່າອັນນີ້ລະ ລາວລະໄປຮຸກກັບຢາສີຟັນ ຮຸກກັບພາສປອດ ແລ້ວບັດນີ້ລະ ມັນລະໂອເຄ ກໍຄືວ່າ ໂອເຄ ມັນໄດ້ ມັນສະແກນໄດ້ ໂອເຄ ໄປໄດ້ ແຕ່ບັດນີ້ໄປໄດ້ຈັ່ງໃດ ຍົນໄປແລ້ວ ໂອເຄ ມັນກໍເລີຍໂອເຄ ເຂົາກໍເລີຍຊອກອັນນັ້ນໃຫ້ ໂອເຄ ຜູ້ໜຶ່ງຄົນໜຶ່ງກັບມາ ຄົນຜູ້ຊາຍລະກັບມາ ເຮົາມາເວົ້າໜ້ອຍໜຶ່ງບໍ່ ກິນຊັອກໂກແລັດໂຊຊະ ກິນຊັອກໂກແລັດໂຊ. ແລ້ວບັດນີ້ຜູ້ຊາຍຄົນນັ້ນກັບມາ ໂອເຄ ຂ້ອຍມີທາງໃຫ້ຈັດການແລ້ວ ກໍຄືວ່າປ່ຽນ ປ່ຽນອັນໄປ ອັນປ່ຽນອັນສາຍການບິນ ບໍ່ແມ່ນປ່ຽນສາຍການບິນ ໜ້າຈະເປັນເຄືອຂ່າຍດຽວກັນຫັ້ນຕິ ສາວຕິກກໍບໍ່ຮູ້ ປ່ຽນໄປອັນສາຍການບິນອອສເຕຣຍ ກໍຄືເປັນສາຍການບິນອັນອິນເດຍ. ກໍຄືສາຍການບິນນີ້ ສາວຕິກຄິດວ່າໜ້າຈະເປັນສາຍການບິນທີ່ອັນ ທຸກຄົນທີ່ຕົກເຄື່ອງ ທຸກຄົນທີ່ມີບັນຫາ ແລ້ວເຂົາຈະເອົາໄປໃຫ້ສາຍການບິນນີ້ໄປຊີ້ນະ. ກໍສະຫຼຸບແລ້ວ ສາວຕິກກໍໄດ້ບິນຈາກອັນສະວິດເຊີແລນໄປຫາອອສເຕຣຍ ວຽນນາ ສະໜາມບິນວຽນນາຢູ່ອອສເຕຣຍ. ເວົ້າຖືກບໍ່ຖືກ ໜ້າຈະແມ່ນບໍ່ ສາວຕິກອ່ານວ່າມັນເປັນອອສເຕຣຍ ບໍ່ແມ່ນອອສເຕຣເລຍ ມັນເປັນອອສເຕຣຍ ຢູ່ໃນໂຊນຢູໂຣບ ວຽນນາ ໄປວຽນນາ ເຂົາຈະເອີ້ນວຽນນາ ຫັ້ນແຫຼະ. ສາວຕິກກໍໄປຖ້າຢູ່ຫັ້ນປະມານ ຂີ່ອັນ ແມ່ນລະ ຂີ່ຍົນ 2 ຊົ່ວໂມງອີກທຸກຄົນ ຈາກສະວິດເຊີແລນໄປຫາວຽນນາ 2 ຊົ່ວໂມງ ຊົ່ວໂມງປາຍ 2 ຊົ່ວໂມງຊີ້ ໄປລົງຢູ່ຮອດ ໄປຮອດພຸ້ນປະມານຈັກໂມງ ປະມານ 8 ໂມງປາຍບໍ່ ບໍ່ຮູ້ຄືກັນ. ແຕ່ວ່າສາວຕິກຮູ້ສຶກວ່າສາວຕິກບິນອັນ ລົມ ສາວຕິກຊິໄປຊອກເບິ່ງຕົວເຄື່ອງບິນ ໜ້າຈະມີດອກ ຫັ້ນແຫຼະ ປະມານບິນປະມານ 10 ໂມງປາຍຊີ້ບໍ່ ເພາະວ່າໄປຖ້າຢູ່ພຸ້ນປະມານ 2 ຊົ່ວໂມງຊີ້ນະ. ແລ້ວກໍບິນ ແລ້ວກໍຮຽບຮ້ອຍ ບາດນີ້ຈາກອັນວຽນ ຈາກອອສເຕຣຍນະ ອອສເຕຣຍເນາະ ແຕ່ເວົ້າບໍ່ຖືກ ໜ້າຈະເປັນວຽນນາວ່າຊັ້ນນະ ວຽນນາ ສະໜາມບິນວຽນນາ ປະເທດອອສເຕຣຍ ໄປລົງແບງກອກນະຄະ ແລ້ວບໍ່ໄດ້ມີບັນຫາຫຍັງ ຜ່ານໄປດ້ວຍດີ. ແລ້ວກໍສາວຕິກກໍໄປພັກຜ່ອນຢູ່ໄທຫັ້ນ ອັນ ຢູ່ໄທຫັ້ນອີ່ຫຍັງ ສອງຄືນ ໃນສອງຄືນ. ບ່ອນທີ່ສາວຕິກໄປພັກກໍເປັນໂຮງແຮມຄົນລາວອີກ ທຸກຄົນ ກໍແບບແປກນະ ເປັນເຄວິນນະ ໄປອັນເລືອກໂຮງແຮມ ກໍໄປຖືກ ກໍໄປພັກໂຮງແຮມຄົນລາວ ເປັນໂຮງແຮມຄົນລາວ. ທຳມືທຳອິດບໍ່ຮູ້ຫຍັງ ບໍ່ຮູ້ເປັນຄົນລາວ ບັດມື້ຊິໜີເຂົາຈະມາລົມເດ້ ແລ້ວເຂົາເຈົ້າກໍເລີຍບອກວ່າເປັນຄົນລາວ ອັນນີ້ເປັນໂຮງແຮມຄົນລາວ ເປັນເຈ້າສາວຂອງຄົນລາວ. ເບບີ ບໍ່ກວນ. Je veux regarder la photo.